ສະບາຍດີພີ່ນ້ອງ, ພົບກັນເຊັ່ນເກົ່າເຊັ່ນເຄີຍທາງຊ່ອງຢູທູບສຸກທີ່ບ້ານເຮົາເນາະ. ມື້ນີ້ມາເບິ່ງໝູ່ບ້ານຊົນນະບົດອີກເທື່ອໜຶ່ງ, ໄປເບິ່ງນຳກັນເລີຍ. ສະບາຍເດີ ສະບາຍດີ. ອັນນີ້ແມ່ນເຮືອນເຂົາເຈົ້າໝົດເນາະ, ແຕ່ວ່າຕອນດຽວນີ້ຫັ້ນປະມານ 6 ໂມງ ຫຼືວ່າ 7 ໂມງ ເຂົາເຈົ້າກຳລັງລຸກໄຮ່ລຸກນາມາ. ໄປເບິ່ງນຳກັນ, ບາງເຮືອນກໍມີ ບາງເຮືອນກໍບໍ່ມີຄົນ. ສະບາຍເດີ ຂໍຖ່າຍຄລິບແດ່. ໝູ່ບ້ານເຂົາເຈົ້າຕັ້ງຢູ່ໃນປ່າດົງເລີຍພີ່ນ້ອງ. ທາງຂ້າງບ້ານແມ່ນປ່າດົງພົງໄພເລີຍ. ຕອນຫົວແລງເດີ ດຽວນີ້ນະ, ດຽວນີ້ແມ່ນຕອນຫົວແລງ ໃກ້ຊິມືດແລ້ວ. ຍາດເວລາມາເອົາຄລິບໃຫ້ພີ່ນ້ອງໄດ້ເບິ່ງເນາະ. ໝູ່ບ້ານຊົນນະບົດແທ້ໆ ຢູ່ພູຢູ່ດອຍພີ່ນ້ອງ. ເຂົາເຈົ້າປູກຜັກປູກໝີ່ຢູ່ກາງບ້ານກາງຊ່ອງເລີຍ. ດຽວນີ້ຫັ້ນເຂົາເຈົ້ານັ່ນໂຮງສີພີ່ນ້ອງ, ເຂົາເຈົ້າກຳລັງສີເຂົ້າ, ສີເຂົ້າໃສ່ໂຮງສີລຸ້ນເກົ່າ ລຸ້ນກິນນ້ຳມັນ. ອັນນີ້ແມ່ນເລົ້າເຂົ້າເຂົາເຈົ້າ, ເຂົາເຈົ້າຕັ້ງເລົ້າເຂົ້າເປັນຂະບວນເລີຍພີ່ນ້ອງ. ລຽນກັນທີ່ນີ້ເລີຍ, ເອົາເຂົ້າໃສ່ເຂົ້າໄວ້. ແມ່ນແຕ່ເລົ້າເຂົ້າເຂົາເຈົ້າລຽນກັນເລີຍ. ເລີ່ມມືດແລ້ວພີ່ນ້ອງ, ແມງອັນນັ້ນຮ້ອງອອກໄປຫຼາຍແລ້ວ. ະບາຍດີ. ຖ່າຍແລ້ວ. ຕ້ອງຖ່າຍແບບນີ້. ຂໍຂອບໃຈ ຂໍຈົບຄລິບນີ້ເທົ່ານີ້ເນາະ.